ຫຍັບມາ ຫຍັບມາເດີ້. ໂອເຄ ໂອເຄ. ວັນນີ້ໝູ່ເພື່ອນເຈົ້າພະຍາສາວກຽມພ້ອມແລ້ວບໍ່? ຖ້າວ່າກຽມພ້ອມເນາະ ຖ້າວ່າຊິນັບລອກ ໜຶ່ງເຖິງສາມ ສາມເຖິງໜຶ່ງ ກໍແລ້ວກັນວ່າຊັ້ນເດີ້. ຮຽນເຊີນທາງໝູ່ເພື່ອນເຈົ້າພະຍາສາວ ຢູ່ໄລຍະຫ່າງທາງເຈົ້າສາວເຈົ້າບ່າວ 2 ແມັດ 2 ແມັດເດີ້ 2 ແມັດເດີ້. ໂອເຄ ໂອເຄ ເຮັດຈັ່ງຊັ້ນບໍ່ໄດ້ເດ້ລະເດີ້. ໂອເຄ. ເອົາ ບັດນີ້ກຽມພ້ອມ ກຽມພ້ອມ. ທາງເຈົ້າບ່າວເຈົ້າສາວ ຟັງທາງພິທີກອນກັນສາກ່ອນເນາະ. ນັບໜຶ່ງລອກ ນັບສອງລອກ ນັບສາມລອກ ນັບສີ່ລອກ ເປັນຫ້າລອກເດີ້. ໂອເຄບໍ່? ໜຶ່ງ ກຽມພ້ອມແລ້ວບໍ່? ເອົາ ກຽມພ້ອມ ກຽມພ້ອມ ບັດນີ້ກຽມພ້ອມ. ສາມ ກຽມພ້ອມ ເຈົ້າບ່າວເຈົ້າສາວ ກຽມພ້ອມເດີ້. ສາມ ສອງຄົນ ສອງ ຈັບ ໜຶ່ງ ໜຶ່ງ ບັດນີ້ ຍັງ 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 ຢ່າຟ້າວເດີ້ ຢ່າຟ້າວເດີ້ ຢ່າຟ້າວເດີ້. ເວີຍ ວ່າຊິເຮັດມັນເນາະ. ເອົາ ເລີ່ມໃໝ່ບັດນີ້ນະ ໜຶ່ງ ສອງ ສາມ. ໂອເຄ ເອົາ ບັດນີ້ຜູ້ໃດຈັບສໍດອກໄມ້ຂຶ້ນມາຕາໜ້າເວທີກັນສາກ່ອນເດີ້. ເອົາ ມາຕາໜ້າເວທີກັນສາກ່ອນ. ຊິໄດ້ຖາມຄວາມຮູ້ສຶກເດ້ ຊິໄດ້ຖາມຄວາມຮູ້ສຶກເນາະ. ວ່າຈັ່ງໃດເນາະ ວ່າຈັ່ງໃດເນາະ. ທາງຜູ້ຮັບສໍດອກໄມ້ ຢູ່ຕາໜ້າເວທີກັນສາກ່ອນເນາະ. ເອົາ ຢາກຖາມເຈົ້າຂອງຜູ້ຮັບສໍດອກໄມ້. ກໍມີຄວາມຮູ້ສຶກດີໃຈຫຼາຍເນາະ. ມື້ນີ້ຖືວ່າໄດ້ຮັບສໍດອກໄມ້ຈາກທາງເຈົ້າບ່າວເນາະ. ຈັກວ່າ ໂອ້ຍ ຢາກໃຫ້ຄົນໂສດຫັ້ນໄດ້ຮັບເນາະ ແຕ່ຜູ້ຂ້າໄດ້ມີເມຍແລ້ວນະ ກໍບໍ່ເປັນຫຍັງເນາະ ກໍຮັບໄປ. ຈັ່ງໃດກໍຍິນດີນຳເດີ ທັງເຈົ້າບ່າວເຈົ້າສາວເນາະ. ອັນເປັນຄູ່ສົມຄູ່ສ້າງ.